ເຈັດເທັກນິກເສັງ IELTS ພາກ Speaking ໃຫ້ໄດ້ຄະແນນສູງ. ໜຶ່ງ ເຮັດໃຈໃຫ້ສະບາຍ. ຄືເວລາທີ່ວ່າເຮົາໄປເສັງເນາະ ສະພາບເວົ້າງ່າຍ ເວລາເຮົາຄຶດນີ້ເຮົາກົດດັນຢູ່ແລ້ວເນາະ ແຕ່ວ່າຖ້າຫາກວ່າເຮົາກົດດັນເວລາເຮົາໄປເສັງເນາະ ມັນຈະເຮັດໃຫ້ເຮົາຄິດບໍ່ອອກ ສະໝອງເຮົາຈະຕື້ເນາະ. ສະນັ້ນແມ່ນກ່ອນທີ່ເຮົາຈະເຂົ້າຫ້ອງເສັງເນາະ ເຮົາຕ້ອງເຮັດໃຈໃຫ້ສະບາຍເນາະ. ເຮົາຕ້ອງເບິ່ງວ່າ ໂອເຄ ເຮົາຊິໄປເສັງເນາະ ບໍ່ເປັນຫຍັງ ເຮົາຊ້ອມມາພໍແລ້ວ. ເຊິ່ງວ່າໂຕນີ້ເນາະ ຈະເປັນໂຕໜຶ່ງທີ່ເຮັດໃຫ້ເຮົາມີກຳລັງໃຈເພີ່ມຂຶ້ນ. ເຮົາເຂົ້າໄປເນາະ ລຸຍເລີຍເນາະ ກໍຄືແມ່ນເຮັດຊິວໆ ເຮັດເສີຍໆໄປເລີຍເນາະ ແຕ່ວ່າເຮົາກໍມີຄວາມໝັ້ນໃຈຢູ່ໃນຫັ້ນ. ສອງ ຍິ້ມເຂົ້າໄວ້. ຄືເວລາທີ່ເຮົາໄປເສັງເນາະ ສະພາບມັນກໍກົດດັນຢູ່ແລ້ວ ເຮົາມີຄວາມຕື່ນເຕັ້ນຢູ່ແລ້ວ. ເວລາທີ່ວ່າເຮົາເຂົ້າໄປເສັງເນາະ ເຮົາຈະຕ້ອງໄດ້ໄປນັ່ງກັບຜູ້ທີ່ວ່າສຳພາດເຮົາເນາະ ໂຕຕໍ່ໂຕ ເຊິ່ງວ່າໃນອາດຈະແມ່ນຫ້ອງໃຫຍ່ເນາະ ແລ້ວບັດນີ້ມາເຮົາກໍ ໂອເຄ ເຮົາຊິເຮັດແນວໃດ? ສະນັ້ນແມ່ນສິ່ງທີ່ວ່າຈະດີທີ່ສຸດເນາະ ຈະຊ່ວຍເຮົາເນາະ ໃນການລະງັບຄວາມຕຶງຄຽດໃນສິ່ງທີ່ວ່າເຮົາຄິດເນາະ ກໍຄືແມ່ນຍິ້ມໂລດເນາະ ເຂົ້າໄປໃນຫ້ອງ ຍິ້ມໃຫ້ເພິ່ນໂລດເນາະ. ບາງທີເພິ່ນອາດຈະຍິ້ມໃຫ້ເຮົາ ຫຼືເພິ່ນບໍ່ຍິ້ມໃຫ້ເຮົາກໍແລ້ວແຕ່ເນາະ ແຕ່ເຮົານີ້ຍິ້ມໄວ້ ເພາະວ່າຄື ໂອເຄ ລຸຍ ເຮົາຕັດສິນໃຈທີ່ຈະເຮັດແລ້ວ. ສະນັ້ນແມ່ນຍິ້ມສູ້ເນາະ ຍິ້ມເຂົ້າໄວ້ ແລ້ວທຸກຢ່າງມັນກໍຈະດີເອງ. ສາມ ຟັງໃຫ້ດີວ່າເພິ່ນຖາມຫຍັງ. ໂຕນີ້ຈຳເປັນເນາະ ແລະ ສຳຄັນ ເພາະວ່າບາງທີເວລາທີ່ເຮົາຕື່ນເຕັ້ນເນາະ ເຮົາອາດຈະແມ່ນຫູອື້ ຫຼືວ່າເຮົາອາດຈະແມ່ນບໍ່ໄດ້ຕັ້ງໃຈຟັງເນາະ. ສະນັ້ນແມ່ນ ໂອເຄ ເຮົາເຂົ້າໄປຫ້ອງເສັງເນາະ ເຮົາພະຍາຍາມຟັງ ຕັ້ງສະຕິເນາະ ແລ້ວເຮົາຄິດວ່າ ໂອເຄ ເພິ່ນຖາມຫຍັງເຮົາເນາະ. ເວລາທີ່ເພິ່ນຖາມເຮົາແລ້ວ ເຮົາພະຍາຍາມຕອບໃຫ້ຕົງກັບສິ່ງທີ່ເພິ່ນຖາມເຮົາ. ສີ່ ຮູ້ວ່າການເສັງເນາະ ຊິເປັນແນວໃດ. ຄືເຮົາຕ້ອງຮູ້ວ່າຂະບວນການເສັງເນາະ ມັນມີແນວໃດແດ່. ໂຕນີ້ແມ່ນຂ້າພະເຈົ້າໄດ້ເວົ້າໄປແລ້ວເນາະ ໃນວິດີໂອກ່ອນກ່ຽວກັບການເສັງ Speaking ເນາະ. ສະນັ້ນຜູ້ໃດທີ່ວ່າສົນໃຈເນາະ ຫຼືວ່າບໍ່ໄດ້ເບິ່ງວິດີໂອໂຕນັ້ນເນາະ ກໍຂໍໃຫ້ກັບໄປເບິ່ງຄືນເນາະ ເພາະວ່າຂ້າພະເຈົ້າໄດ້ເຮັດໄປແລ້ວເນາະ. ເຊິ່ງວ່າຢູ່ໃນນີ້ເນາະ ຖ້າຫາກວ່າເຮົາຮູ້ຂະບວນການໃນການເສັງຂອງເຂົາເຈົ້າ ເຮົາຈະຮູ້ວ່າເວລາທີ່ວ່າເຮົາໃຊ້ນີ້ບໍ່ໄດ້ດົນເນາະ ມີແຕ່ວ່າຢູ່ປະມານລະຫວ່າງ 11 ຫາ 14 ນາທີເນາະ. ແລ້ວມັນຈະມີຈັກພາກທີ່ວ່າເພິ່ນຈະເສັງ ເຮົາຮູ້ວ່າ ໂອເຄ ເຮົາເສັງພາກທຳອິດແລ້ວ ແລ້ວບັດນີ້ພາກທີສອງເຮົາຕ້ອງໄດ້ເຈີຫຍັງແດ່. ໂຕນີ້ຈະເປັນຕົວຊ່ວຍເນາະ ເຮັດໃຫ້ເຮົາຮູ້ສຶກປອດໄພ ເຮັດໃຫ້ເຮົາຮູ້ວ່າ ໂອເຄ ເຮົາສາມາດຄວບຄຸມໂຕນີ້ໄດ້ເນາະ ແລະ ເຮັດໃຫ້ເຮົາມີສະຕິເວລາທີ່ເຮົາຈະເສັງ ແລ້ວລວມເຖິງເຮັດໃຫ້ເຮົາມີສະຕິເວລາທີ່ວ່າເຮົາຈະລົມນຳເພິ່ນເນາະ ເວລາເຮົາຖືກສຳພາດ. ຫ້າ ສ້າງນິໄສໃຫ້ລຶ້ງກັບການຖືກຖາມຄຳວ່າ ຍ້ອນຫຍັງ ຫຼືວ່າເປັນຫຍັງ. ສ່ວນນີ້ນີ້ສຳຄັນຫຼາຍ ເພາະວ່າຄືຕ່າງປະເທດເນາະ ເພິ່ນຈະມັກຖາມວ່າ ເອົາ ເປັນຫຍັງ? ເອົາ ຍ້ອນຫຍັງ? ຍ້ອນຫຍັງເຈົ້າຈຶ່ງຄິດແນວນີ້? ເອົາ ຍ້ອນຫຍັງເຈົ້າຈຶ່ງບໍ່ໄດ້ໄປ? ເນາະ. ສະນັ້ນແມ່ນເຮົາຈະເຮັດແນວໃດໃຫ້ເຮົາລຶ້ງ ຫຼືວ່າເຮົາຊິນເຄີຍ ເຮົາຕ້ອງໄດ້ຝຶກຊ້ອມເນາະ. ເພາະວ່າການທີ່ວ່າຖາມວ່າຍ້ອນຫຍັງ ເປັນພຽງຖາມຢາກຮູ້ເຫດຜົນຊື່ໆເນາະ ບໍ່ໄດ້ມີອີ່ຫຍັງຫຼາຍກວ່ານັ້ນ. ຖ້າຫາກວ່າເຮົາບໍ່ລຶ້ງກັບການຕອບ ຫຼືວ່າການຖືກຖາມຄຳວ່າຍ້ອນຫຍັງ ເວລາທີ່ວ່າເຮົາໄປເສັງເນາະ ແລ້ວເຮົາຖືກຖາມຄຳຖາມນີ້ ເຮົາອາດຈະຮູ້ສຶກວ່າ ອຸ້ຍ ເປັນຫຍັງຄືຖາມ? ແລ້ວເຮັດໃຫ້ເຮົາຕົກໃຈ ແລ້ວສິ່ງທີ່ເຮົາຄິດມາເນາະ ກໍຊິແລ່ນໜີເນາະ ຫຼືວ່າສະຕິຫຼຸດ. ສະນັ້ນແມ່ນເວລາທີ່ວ່າກ່ອນເຮົາຈະໄປເສັງເນາະ ເຮົາພະຍາຍາມຝຶກຊ້ອມເນາະ ຝຶກຊ້ອມວ່າ ໂອເຄ ຖ້າເຮົາຖືກຖາມຄຳວ່າຍ້ອນຫຍັງ ໂອເຄ ເຮົາຊິຕອບແນວໃດ? ເພາະວ່າເນາະ ຖ້າຍົກຕົວຢ່າງເນາະ ຖ້າສົມມຸດວ່າ ຖ້າຫາກເພິ່ນຖາມເນາະ ກ່ຽວກັບເວົ້າເລື່ອງສະຖານີຂົນສົ່ງເນາະ ຢູ່ຕ່າງປະເທດເນາະ ເຮົາຄິດວ່າມັນເປັນແນວໃດແດ່ເນາະ? ເວລາທີ່ເຮົາຕອບໄປແລ້ວ ເຮົາວ່າ ໂອເຄ ມັນດີ ມັນສະດວກເນາະ ແລ້ວເຮົາອາດຈະຖືກຖາມຕື່ມວ່າ ເອົ້າ ຍ້ອນຫຍັງເຈົ້າຄິດວ່າຢູ່ຫັ້ນມັນດີ ຫຼືວ່າມັນສະດວກກວ່າ? ໂຕນີ້ແມ່ນເຮົາກໍຕ້ອງໄດ້ຮູ້ເຫດຜົນເນາະ. ຖ້າສົມມຸດວ່າ ໂອເຄ ຂ້ອຍບໍ່ຮູ້ ທີ່ຈິງບໍ່ເປັນຫຍັງເນາະ ຖ້າເຮົາບໍ່ຮູ້ ແຕ່ວ່າເຮົາກໍຕ້ອງໄດ້ຊ້ອມເນາະ ຫຼືວ່າເຮົາຕ້ອງໄດ້ຝຶກຕົວເອງໃຫ້ລຶ້ງກັບການທີ່ວ່າຖືກຖາມຄຳວ່າຍ້ອນຫຍັງນີ້ໃຫ້ຫຼາຍເນາະ ເພາະວ່າເວລາເພິ່ນຖາມມາແລ້ວ ເຮົາຈຶ່ງສາມາດຕອບໄດ້. ຫົກ ຝຶກເວົ້າ. ອັນນີ້ມັນແນ່ນອນຢູ່ແລ້ວເນາະ ຖ້າສົມມຸດເຮົາຢາກໄດ້ຄະແນນສູງໆ ເຮົາກໍຕ້ອງໄດ້ຝຶກເວົ້າ. ຢູ່ໃນນີ້ກ່ອນທີ່ເຮົາໄປເສັງເນາະ ຝຶກເວົ້າຫຼາຍໆເນາະ ເຮົາສາມາດຝຶກໄດ້ຫຼາຍແບບເນາະ ອາດຈະແມ່ນຝຶກຈາກການອ່ານເນາະ ເວລາເຮົາອ່ານເນາະ ເຮົາກໍສາມາດອ່ານດັງໄດ້ເນາະ ຫຼືວ່າເວລາເຮົາຝຶກເວົ້າເນາະ ຝຶກແນະນຳຕົນເອງບໍ ຫຼືວ່າຝຶກຕອບຄຳຖາມບໍ ເຮົາສາມາດຝຶກນຳແວ່ນກໍໄດ້ ຫຼືວ່າເຮົາອາດຈະໄປຊອກຄົນທີ່ວ່າມາຊ່ວຍເຮົາໃນການທີ່ວ່າເພິ່ນຈະຖາມເຮົາ ແລ້ວເຮົາເປັນຄົນຕອບ ເພື່ອໃຫ້ວ່າເຮົາລຶ້ງກັບສະຖານະການທີ່ວ່າຖືກຖາມເນາະ ເຮັດໃຫ້ເຮົາມີຄວາມຊິນເຄີຍໃນການທີ່ວ່າຈະມານັ່ງແລ້ວຖືກຄົນອື່ນຖາມເນາະ. ໂຕນີ້ຫັ້ນມັນຈະເປັນຕົວຊ່ວຍເຮັດໃຫ້ເຮົາມີຄວາມໝັ້ນໃຈຫຼາຍຂຶ້ນ ເຮັດໃຫ້ເຮົາມີຄວາມກ້າເວົ້າຫຼາຍຂຶ້ນ ເຮັດໃຫ້ເຮົາສາມາດຮູ້ເນາະ ຫຼືວ່າຄວບຄຸມສະຖານະການເວລາທີ່ວ່າເຮົາຖືກສຳພາດໄດ້. ເຈັດ ພະຍາຍາມຕອບຍາວ. ຄືໃນທີ່ນີ້ເຮົາຕ້ອງໄດ້ເຂົ້າໃຈວ່າເວລາທີ່ວ່າເຮົາຕອບເນາະ ມັນບໍ່ແມ່ນສະເພາະແຕ່ວ່າ ໂອເຄ ຖ້າສົມມຸດເພິ່ນຖາມ yes no ເນາະ ເຮົາຕອບສະເພາະ yes no ລະແລ້ວ. ແຕ່ວ່າຢູ່ໃນຫັ້ນເຮົາອາດຈະຕ້ອງໄດ້ຕອບຕື່ມວ່າ ໂອເຄ ຂ້ອຍຄິດແນວນີ້ ເພາະວ່າອັນນີ້ອັນນີ້ເນາະ ຫຼືວ່າຂ້ອຍບໍ່ເຫັນດີ ຍ້ອນວ່າອັນນີ້ອັນນີ້ເນາະ. ໂຕນີ້ແມ່ນເຮົາຕ້ອງໄດ້ໃຫ້ເຫດຜົນ ແລະ ເຮົາຕ້ອງແມ່ນຕອບໃຫ້ມັນເປັນປະໂຫຍກຍາວຂຶ້ນເນາະ. ເຮົາບໍ່ຕອບສັ້ນ nope ຫຼືວ່າ yeah ໂຕນີ້ນີ້ອາດຈະບໍ່ເໝາະສົມປານໃດເນາະ. ສະນັ້ນແມ່ນເຮົາກໍຕ້ອງໄດ້ເບິ່ງຄືກັນ ເວລາທີ່ວ່າເຮົາຕອບເນາະ ເວລາທີ່ວ່າເຮົາຕອບຄຳຖາມ ເຮົາຕ້ອງໄດ້ຝຶກຕອບ ກໍບໍ່ຍາວເກີນໄປເນາະ ແຕ່ພໍໃຫ້ມັນເປັນປະມານທີ່ວ່າ ໂອເຄ ເພິ່ນຈັບໃຈຄວາມເຮົາໄດ້ ບໍ່ແມ່ນສະເພາະແຕ່ວ່າຖາມຄຳຕອບຄຳເນາະ ເພາະວ່າໂຕນັ້ນເພິ່ນຈະບໍ່ເຫັນວ່າເຮົາໄດ້ຄຳສັບຫຼາຍປານໃດ ເພິ່ນຈະບໍ່ເຫັນຄວາມຄ່ອງແຄ້ວໃນການທີ່ວ່າໃຊ້ພາສາອັງກິດຂອງເຮົາ. ເຈົ້າ ຝາກໄວ້ເນາະ ກັບເຈັດເທັກນິກດີໆແບບນີ້ ໃນການທີ່ວ່າຈະເຮັດໃຫ້ຄະແນນການເສັງ IELTS ພາກ Speaking ຂອງທ່ານໄດ້ຄະແນນສູງໆເນາະ. ຜູ້ໃດທີ່ວ່າເຫັນວ່າວິດີໂອໂຕນີ້ເປັນປະໂຫຍດເນາະ ຫຼືວ່າທ່ານໄປຝຶກແລ້ວເນາະ ແລ້ວທ່ານເຫັນວ່າ ໂອເຄ ມັນໃຊ້ໄດ້ຜົນແທ້ໆນີ້ ຂໍຝາກຄອມເມັນເນາະ ຫຼືວ່າຝາກຄຳເຫັນມາໄດ້ເນາະ ເພາະວ່າຂ້າພະເຈົ້າຢາກຮູ້ຄືກັນເນາະ ວ່າວິດີໂອທີ່ວ່າຂ້າພະເຈົ້າເຮັດໄປເນາະ ມັນເປັນປະໂຫຍດຫຼາຍສ່ຳໃດ ແລ້ວມັນຊ່ວຍໃຫ້ທ່ານສາມາດຫຍັບເຂົ້າໃກ້ເປົ້າໝາຍຂອງທ່ານຫຼາຍຂຶ້ນບໍ່ ຫຼືວ່າຊ່ວຍໃຫ້ທ່ານມີຄວາມໝັ້ນໃຈໃນການທີ່ວ່າຈະເສັງ ຫຼືວ່າການທີ່ວ່າຈະລົງມືປະຕິບັດ ເພື່ອຈະຕາມຫາຄວາມຝັນຂອງທ່ານຫຼືບໍ່. ແລ້ວພົບກັນໃໝ່ ໂຊກດີ.